ບ້ານ ມາຢ້ຽມມາຢາມເພິ່ນເຖິງເຮືອນເລີຍພີ່ນ້ອງ ເພາະວ່າສາວລາວເຂດນີ້ ໂອ້ຍ ພີ່ນ້ອງເອີຍ ງາມ ງາມແຈ້ງເລີຍ ແຈ້ງບໍ່? ແຈ້ງ ເອົາ ອັດລະ ສະບາຍຕະກີ້ ເອົາ ໂອເຄ ມັນຄັກ ອັນນີ້ນະ ທີ່ເຮົາມາກະມາຖ່າຍວິຖີຊີວິດເພິ່ນເລີຍ ແລ້ວກະຊິມາຖ່າຍ MV ເພງເລີຍເນາະທຸກຄົນ. ອັນນີ້ຄືນາງເອກທີ່ຈະເອົາມາຖ່າຍ MV ເພງຈັກໜ້ອຍເນາະ ເປັນ MV ເພງພາສາທ້ອງຖິ່ນ ພາສາບຣູເຮົາເນາະ ເປັນບໍ່? ເປັນນາງເອກເນາະ ເປັນໄດໂຈນກັບພະເອກ ຜູ້ໃດຫຼໍ່ກວ່າ? ຫຼໍ່ເບິດບໍ່? ໂອ້ຍນະ ສູ້ໂຈນບໍ່ໄດ້ແລ້ວ ພະເອກນະຕົກລອບຕະຫຼອດເນາະ ແສງເລີຍ ເອງຈັດເອງ ນັກເລງພໍເນາະທຸກຄົນ ລຸ້ນຈຸບ່າວບຸນຕາເລີຍແສງ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດທຸກຄົນເລີຍເນາະ. ມື້ນີ້ກໍຢູ່ກັບບ່າວຄອນຊົນນະບົດຄືເກົ່າພີ່ນ້ອງ. ມື້ນີ້ບ່າວຄອນກະຊິໄປຫານາງເອກ MV ເພງບ່າວຄອນກັບບ່າວໂກ້ຍພີ່ນ້ອງເອີຍ. ຢູ່ບ້ານໃດເກາະ? ບ້ານລຶກລັບ ບ້ານລຶກລັບ ຊື່ບ້ານໃດ? ຊື່ບ້ານສະບຶ ບ້ານສະບຶພີ່ນ້ອງ. ໄປຫານາງເອກ ແຕ່ວ່າບໍ່ໄດ້ໄປຫາໃນເມືອງເນາະ ໄປຫາໃນເຂດຊົນນະບົດ ໃນເຂດຊົນນະບົດນາງເອກພີ່ນ້ອງເອີຍ. ນ້ຳເຊ ເຊລະນອງພີ່ນ້ອງ ຊິຂ້າມພາພຸ້ນແຫຼະນາງເອກພີ່ນ້ອງເອີຍ ຍັງຢູ່ໃກ້. ຂ້າມນີ້ກໍເພິ່ນກໍໄດ້ເກັບເງິນແມ່ນບໍ່? ແມ່ນ ລົດຈັກເທົ່າໃດ? 20,000 ກີບ ລົດໄຖ 30,000 ກີບພີ່ນ້ອງ. ນີ້ ລົດໃຫຍ່ກະ 100,000 ກີບ. ມາມື້ນີ້ກະມາກັນສາມຄົນ ບ່າວບຸນຕາພີ່ນ້ອງ ເດີນທາງໄປກ່ອນແລ້ວພຸ້ນ ເພິ່ນເປັນຄົນແຍ່ງນາງເອກຈາກພະເອກພີ່ນ້ອງ. ພະເອກຂອງເຮົາກໍຄືບ່າວໂກ້ຍເນາະ. ໂອເຄພີ່ນ້ອງ ເດີນທາງ ນີ້ພີ່ນ້ອງ ຂ້າມເຊໄປພີ່ນ້ອງ ເຊລະນອງ ນ້ຳຂຸ່ນພີ່ນ້ອງເອີຍ ເພາະວ່າຝົນຕົກຕະຫຼອດຊ່ວງນີ້ເນາະ. ໂອ້ ຂົວກໍມັນຊິປ່ອງໆແດ່ແລ້ວ ລະວັງເດີ ບ່າວໂກ້ຍເອີຍ. ບໍ່ໄດ້ເຫັນໜ້ານາງເອກເດີ. ພີ່ນ້ອງ ບັນຍາກາດ ບັນຍາກາດດີເນາະ. ຢູ່ບົນທາງຂຶ້ນນີ້ແມ່ນເຂົາເຈົ້າເກັບເງິນພີ່ນ້ອງເອີຍ ລົດຈັກ 20,000 ກີບ ຄ່າໄປກັບ ຄ່າກັບ 20,000 ກີບບໍ່ ຫຼືວ່າ ໄປກັບ ກັບຕ່າງຫາກ? ໄປກັບ ໄປກັບ ໄປກັບບໍ່? ໄປກັບ 20,000 ກີບ ໄປກັບ 20,000 ກີບ. ໂອເຄ ໂອ້ ພໍໄປຢູ່ພີ່ນ້ອງເອີຍ. ເປີດຮຽບຮ້ອຍເລີຍ ໄປສາເບິ່ງ. ໂອເຄບໍ່? ໄດ້ບໍ່? ໂອເຄບໍ່? ເຂົາເຈົ້າເກັບເງິນຄ່າທາງພີ່ນ້ອງ. ບ່າວບຸນຕາຊຳລະໃຫ້ຮຽບຮ້ອຍແລ້ວ. ໄປ ໄປ. ເຫັນແລ້ວ ອ້າຍຄົນຫຼໍ່ຢູ່ໃນນີ້. ເສັ້ນທາງໄປຫານາງເອກປະມານນີ້ແຫຼະພີ່ນ້ອງ. ເສັ້ນທາງຢູ່ກາງບ້ານພີ່ນ້ອງເອີຍ. ໄປເບິ່ງນຳກັນວ່ານາງເອກໃນເຂດຊົນນະບົດນະຊິງາມສ່ຳໃດເນາະ ຈະສູ້ຄົນໃນເມືອງໄດ້ຫຼືບໍ່ເນາະ ເພາະວ່າເຮົາກໍບໍ່ເຄີຍເຫັນຄືກັນເນາະ. ເຮົາໄປເບິ່ງນຳກັນເນາະ ພໍ່ຄອນເນາະ. ແມ່ນໆ. ນີ້ເລີຍ ນີ້ແມ່ນບ້ານອາລ່ອງພີ່ນ້ອງເອີຍ. ຕອນນີ້ກໍໄດ້ຫຼີກທາງໃຫ້ຄວາຍເນາະ. ນີ້ຄວາຍຫຼາຍ ເຮົາສອງຄົນ ຫຼີກທາງໃຫ້ຄວາຍເນາະ. ຢ້ານຄວາຍຊົນພີ່ນ້ອງເອີຍ ຊົນອີ່ຫຼີໃດ໋ ບໍ່ຮູ້ຈັກພາສາກັນ. ບຸນຕາ ເພິ່ນມີໝວກກັນນັອກ ເພິ່ນກໍຍັງຫຼີກພີ່ນ້ອງ ເພິ່ນບໍ່ກ້າປະທະກັບຄວາຍ. ເດັດ. ເບິ່ງພີ່ນ້ອງ ທາງນີ້ເຂົາເຈົ້າເຮັດໄຮ່ກວ້າງອີ່ຫຼີພີ່ນ້ອງເອີຍ ຍັງມີບົນທາງເນາະ. ໂອເຄເນາະພີ່ນ້ອງ ຕອນນີ້ກະໄດ້ມາຮອດແລ້ວເນາະ ບ້ານສະເຫວີພີ່ນ້ອງ. ເດີນທາງມາກະໄກເຕີບພີ່ນ້ອງເອີຍ. ນາງເອກໜ້າຈະແມ່ນຢູ່ບ້ານສະເຫວີນີ້ແຫຼະພີ່ນ້ອງ. ບ່າວບຸນຕາເພິ່ນນຳທາງໄປພີ່ນ້ອງ. ບັນຍາກາດໝູ່ບ້ານໄດ້ເລື່ອງດີເນາະ. ແມ່ນໆ. ເຮືອນມີແຕ່ເຮືອນແປ້ນ ເຮືອນຫຼັງໃຫຍ່. ແລ້ວ ຮອດແລ້ວ ໂອ້ໂຫ ໂອເຄພີ່ນ້ອງ ມາຮອດແລ້ວເນາະ. ອັນນີ້ແມ່ນເຮືອນນາງເອກແມ່ນບໍ່? ໜ້າຈະແມ່ນແຫຼະ. ແມ່ນບໍ່ ບ່າວບຸນຕາ? ເຮືອນນາງເອກນີ້ແມ່ນບໍ່? ເຮືອນຜູ້ສາວບໍ່ກ່ອນເລີຍ. ໄປ ກັບ ນີ້ ນີ້ພີ່ນ້ອງ ທີມງານມາຢ້ຽມມາຢາມ ເພາະວ່າ ມາຮອດເຮືອນນາງເອກແລ້ວພີ່ນ້ອງເອີຍ. ນີ້ ຕອນນີ້ບ່າວບຸນຕາກຳລັງຖ່າຍຄລິບເພິ່ນຢູ່ເນາະ ເພິ່ນກຳລັງເຮັດກິນ ເພາະວ່າບ່າວບຸນຕາຊື້ຂອງມາຝາກເນາະ. ນີ້ນາງເອກພີ່ນ້ອງ. ໃສ ຍັງບໍ່ເຫັນນີ້ນາງເອກ. ນີ້ ໂອ້ ພີ່ນ້ອງເອີຍ ໂຄດງາມເລີຍພີ່ນ້ອງ. ສະບາຍດີ. ສະບາຍດີ. ນາງເອກງາມເນາະ. ຊື່ຈັ່ງໃດນາງເອກ? ອາວຽນບໍ່? ສາວອາວຽນ. ສາວອາວຽນພີ່ນ້ອງ. ບໍ່ແມ່ນສາວຫວຽດເດ້. ສາວອາວຽນ. ອາຍຸຈັກປີແລ້ວ? 18 ປີ. 18 ປີພີ່ນ້ອງເອີຍ. ນີ້ບ່າວບຸນຕາກະຊິເປັນໂຈນມື້ນີ້ພີ່ນ້ອງ ແມ່ນບໍ່? ຊິຍາດນາງເອກ. ເອີ ຊິຍາດນາງເອກ. ພະເອກຢູ່ໃສພະເອກ? ນາງເອກນະ 18 ປີ ນີ້ ສ່ວນບ່າວບຸນຕານະ 12 ປີເດີ. ອັນນີ້ຄືພະເອກພີ່ນ້ອງ ພະເອກ ຄົນຫຼໍ່ນະ. ກຽມແລ້ວບໍ່ ທ່າເສຍໃຈນະ? ເອີຍ ຕຽມມານ້ຳຕາເຕັມ. ຊ້ອມແລ້ວບໍ່ ໃຫ້ນ້ຳຕາອອກນະ? ເຕັມລູກຕາແລ້ວ. ເອີ ພີ່ນ້ອງເອີຍ ນີ້ນາງເອກໂຄດງາມເລີຍພີ່ນ້ອງ. ເປັນຈັ່ງໃດບັດນີ້ ຊິຍາດອີ່ຫຼີບໍ່ ບ່າວບຸນຕາ? ເອີ ບໍ່ຍາດຫຼິ້ນໆເລີຍເນາະ ຍາດແທ້. ໂອເຄພີ່ນ້ອງ ຕອນນີ້ບ່າວກວຍກັບບ່າວບຸນຕາກຳລັງຖ່າຍຄລິບ ນາງເອກກຳລັງເຮັດກິນຢູ່ພີ່ນ້ອງ. ຕອນນີ້ບ່າວຄອນກະນັ່ງຖ້າພີ່ນ້ອງເອີຍ. ມາເຈີນາງເອກໂຄດງາມ ເປັນພະເອກຊະບໍ່ມື້ນີ້ບໍ່? ແຍ່ງຈັກບໍ່ໂກຍບໍ່? ນີ້ພີ່ນ້ອງເອີຍ ອີຫຍັງ ບໍ່ມີໝາກເຜັດ? ເອີ ເບິດເທົ່ານີ້ລະບໍ່ໝາກເຜັດເຈົ້າ? ໂອ້ ພີ່ນ້ອງ ໝາກເຜັດນີ້ຊື້ມາແຕ່ຕະຫຼາດບໍ່ ຫຼືວ່າປູກເອງ? ຊື້ມາແຕ່ຕະຫຼາດ 10 ພັນ. 10 ພັນ. ໂອ້ ຄັນຮູ້ວ່າບໍ່ມີໝາກເຜັດນີ້ ເຮົາຊື້ມາກະດີເນາະ ບຸນຕາເນາະ. ແມ່ນ. ເຮົາບໍ່ຮູ້ ຊື້ມາແຕ່ໝາກແຕງ. ແມ່ນ. ກັບຊີ້ນງົວ. ແມ່ນ. ປີ້ງນົວກໍຍັງບໍ່? ຍັງຢູ່ເນາະ. ໝາກເຜັດເບິດ. ຊິກິນແບບໃດບັດນີ້? ບ່າວໂກຍຊິກິນໄດ້ບໍ່ ກິນເຂົ້າມື້ນີ້? ໄດ້ ຈັ່ງໃດກໍໄດ້ ກິນກັບຜູ້ສາວງາມນະ. ເອີ ກິນໄດ້ເບິດເຮົານະ. ຄັນກິນບໍ່ໄດ້ຈະກິນຜູ້ສາວໂລດ. ແມ່ນອີ່ຫຼີບໍ່? ບໍ່ເຫັນຜູ້ສາວແລ້ວນະ ກິນແບບໃດກໍໄດ້ເບິດ. ກໍຊິໃສ່ຈາງເກືອກິນໄດ້. ໄດ້ ແຕ່ກິນກັບເຈົ້ານະ ກິນໄດ້ເບິດ ແບບໃດກໍໄດ້. ໂອ້ ຜູ້ສາວເຂດນີ້ຈັ່ງແມ່ນງາມແທ້ເນາະ. ອັນນີ້ນະ ທີ່ເຮົາມາກະມາຖ່າຍວິຖີຊີວິດເພິ່ນເລີຍ ແລ້ວກະ ຊິມາຖ່າຍ MV ເພງແລ້ວເນາະທຸກຄົນ. ອັນນີ້ຄືນາງເອກທີ່ຈະເອົາມາຖ່າຍ MV ເພງຈັກໜ້ອຍເນາະ ເປັນ MV ເພງພາສາທ້ອງຖິ່ນ ພາສາບຣູເຮົາເນາະ. ເປັນບໍ່? ເປັນນາງເອກເນາະ. ເປັນໃດໂຈນກັບພະເອກ ຜູ້ໃດຫຼໍ່ກວ່າ? ຫຼໍ່ເບິດບໍ່? ໂອ້ຍນະ ສູ້ໂຈນບໍ່ໄດ້ແລ້ວ. ພະເອກນະຕົກຮອບຕະຫຼອດເນາະ. ເປັນ ບໍ່ໄດ້ເປັນພະເອກ ບ່າວໂກ້ຍບໍ່? ຫຼືວ່າບ່າວຄອນ? ບ່າວໂກ້ຍແຫຼະ. ໄດ້ ເພິ່ນກຳລັງຊິຕຳໝາກເຜັດ ຊິຈ້ຳໝາກແຕງເນາະ ເພາະວ່າມື້ນີ້ບ່າວບຸນຕາໄດ້ຊື້ໝາກແຕງກັບຊີ້ນງົວມາຝາກເພິ່ນເນາະ. ເພາະວ່າຜູ້ສາວເຂດນີ້ ເວລາແຂກມາເຮືອນມາຊານ ໃຈດີເດ້. ໃຈດີບໍ່? ແມ່ນ. ໂອ້ ຕ້ອງເອົາເຂົ້າສູ່ກິນ. ໂອ້ ມັນແຕກຕ່າງເລີຍ ເຂດເຊໂປນກັບເຂດເມືອງກອງ ເຫັນບໍ່? ມັນເປັນແບບໃດຄວາມແຕກຕ່າງ? ແຕກຕ່າງແບບຜູ້ສາວເຂດນີ້ ເວລາເຮົາມາເຮືອນມາຊານ ເຮົາຍົກພາເຂົ້າເລີຍເດ້. ແມ່ນ ຕ້ອງໄດ້ໃຫ້ກິນເຂົ້າກ່ອນເນາະ. ແມ່ນ. ເຮັດຫຍັງກໍແລ້ວແຕ່ຕ້ອງກິນເຂົ້າກ່ອນເນາະ. ແມ່ນ ແບບວ່າເຮົາບອກຜູ້ສາວວ່າເຮົາກິນແລ້ວ ຜູ້ສາວຕ້ອງຍໍເດ້. FC ວ່າສາວລາວຽນນີ້ກັບສາວໃຈຄືກັນບໍ່ ຫຼືບໍ່ເນາະ ຄອມເມັນມາໃຫ້ເບິ່ງແດ່ເນາະວ່າເປັນຈັ່ງໃດ. ແຕ່ວ່າສຳລັບບ່າວໂກ້ຍແລ້ວ ບ່າວໂກ້ຍວ່າຄືກັນເດີທຸກຄົນເອີຍ ແບບຄ້າຍກັນຂະໜາດເນາະ ໜ້າຈະເປັນເອື້ອຍນ້ອງກັນແຫຼະ ແຕ່ວ່າບໍ່ແມ່ນເນາະ. ແຕກຕ່າງບ້ານເກີດເນາະ. ແຕກຕ່າງບ້ານເກີດເລີຍ. ບໍ່ຄືກັນເດ້ ແຕ່ວ່າຕ່າງກັນ ແຕ່ແບບຢູ່ຄົນລະເມືອງ ຢູ່ຄົນລະອຳເພີເນາະ. ຄົນລະບ້ານ. ຄົນລະເມືອງກໍຖືກແຫຼະ. ຄົນລະອຳເພີ ແມ່ນ. ອ້າວ ກໍຖືກແຫຼະ. ແມ່ນໆ. ຍັງບໍ່ຜິດເສີຍເວີຍ. ພີ່ນ້ອງ ອັນຖ້າສາວເຮັດກິນກ່ອນພີ່ນ້ອງ ກິນເຂົ້າແລ້ວກໍຊິພາກັນໄປຖ່າຍ MV ເພງພີ່ນ້ອງເອີຍ. ພະເອກກັບໂຈນນີ້ຊິຖືກກັນຢູ່ບໍ່ມື້ນີ້? ຊິໄດ້ກັບນຳກັນຢູ່ບໍ່? ຜິດກັນກາງທາງແຫຼະ. ນີ້ກໍຄືພະເອກພີ່ນ້ອງ ບ່າວບຸນຕາກໍເປັນໂຈນພີ່ນ້ອງເອີຍ. ມີຢູ່ບໍ່ປືນນະ ເປັນໂຈນ? ມີຢູ່ ມີຢູ່ ປືນອາກາເລີຍ. ປືນສັ້ນພົກມາຕະຫຼອດ. ວ່າຊິຍາກ ເອົານາງເອກ ເຮືອນຊານຂອງນາງເອກພີ່ນ້ອງເອີຍ. ລຸ້ນນຳເບິ່ງນາງເອກ ນາງເອກກັບພະເອກຜູ້ໃດສູງຈັກໜ້ອຍນີ້. ສ່ຳກັນ ບໍ່ໄດ້ສູງດອກ. ສ່ຳກັນບໍ່? ຂ້ອຍເບິ່ງທີແລກກໍຄິດວ່າລາວສູງ ແຕ່ຂ້ອຍວ່ານະ ຖ້າຢືນຄຽງກັນນີ້ ໂອ້ ບໍ່ສູງດອກ ໜ້າຈະລື່ນຂ້ອຍໜ້ອຍໜຶ່ງດອກ. ມັນຫຍັງອີກ? ຮະ? ທີ່ຕຳແຈ່ວນີ້ ທີ່ຕຳແຈ່ວນີ້ແມ່ນຊິຕຳມາໃຫ້ກິນບໍ່? ແບບສູ່ແຂກກິນບໍ່? ໂອ້ ຈະໄດ້ ຊີມແຫຼະ. ເຜັດ ເຜັດ. ລາວວ່າບໍ່ໃສ່ເກືອກິນໄດ້ບໍ່? ລາວບໍ່ໃສ່ເກືອອີ່ຫຼີເນາະ. ເອີ ເພິ່ນວ່າເຜັດກໍໄດ້ໃສ່ເກືອອີກ. ໂອ້ ຫຸ່ນລາວນີ້ພໍດີ. ໂອເຄພີ່ນ້ອງເນາະ ເຮົາມານັ່ງຖ້າຢູ່ພີ່ນ້ອງ ເພາະວ່າເພິ່ນກຳລັງຊອຍໝາກແຕງພີ່ນ້ອງເອີຍ. ກິນເຂົ້າກິນນ້ຳແລ້ວ ເຮົາກໍຊິຖ່າຍເພງຖ່າຍ MV ເລີຍເນາະ. ມາແລ້ວພີ່ນ້ອງ. ໃສ່ຫຍັງອີກນີ້ນະ? ໃສ່ນ້ຳ. ໂອ້ ໝາກເຜັດໃສ່ນ້ຳ ບໍ່ມີປາແດກເພິ່ນວ່າພີ່ນ້ອງ. ແຕ່ວ່າອັນນີ້ນະ ຂ້ອຍວ່າເຈົ້າຍັງບໍ່ໄດ້ໃສ່ຢ່າງໜຶ່ງ. ມີ ເຈົ້າລືມ ຮູ້ບໍ່? ເຂົ້າ. ບໍ່ ບໍ່ຮູ້ບໍ່ລະ? ຫົວໃຈບໍ່? ຫົວໃຈເຈົ້ານະ ເດ້ ໃສ່ບໍ່? ໄດ້ ພໍດີ ສາວ ຊີມລະມື້ ລືມໃສ່ຫົວໃຈເນາະ ໃຫ້ກິນແລ້ວ FC ຕິດໃຈເນາະ. ໄດ້ ພໍດີບໍ່? ອະລ່ອຍບໍ່? ແຊບ ແຊບ ແຊບເພິ່ນວ່າເນາະ. ໂອ້ ອັນນີ້ຄື ຮຽບຮ້ອຍແລ້ວພີ່ນ້ອງ ຕອນນີ້ເພິ່ນກໍໄດ້ເອົາອອກມາແລ້ວເນາະ. ແລະນີ້ແມ່ນອາຫານທີ່ຈະ ຕ້ອນຮັບພະເອກກັບໂຈນ ແຂກກິນເນາະ ເປັນໝາກແຕງມາຈາກໄຮ່ເນາະທຸກຄົນ ແລ້ວກໍແຈ່ວ ຕິບເຂົ້າກໍເປັນຕິບເຂົ້ານ້ອຍໆ ພໍດີ ພໍດີກິນແຫຼະ ສາມຄົນເຮົານີ້ກິນບໍ່ເບິດດອກ ສີ່ຄົນເນາະ. ເອົາ ເອີ້ນຜູ້ບ່າວດູ ເອີ້ນຜູ້ບ່າວກິນເຂົ້າດູ. ເອົາ ເອີ້ນ FC ກິນເຂົ້ານຳກັນໜ້ອຍເດີ. ກິນເຂົ້າເດີທຸກຄົນ. ນີ້ ເນາະ ສຽງກະຄ່ອຍໆເນາະ ເປັນຄົນແບບໃຈເຢັນໆນະ. ຄົນງາມກໍແບບນີ້ແຫຼະ. ອັນນີ້ແມ່ນນາງຟ້າຊັດໆເນາະ ນາງຟ້າຕົກມາຈາກສະຫວັນຈິງໆ. ນາງຟ້າຄົນ ໂອເຄ ທຸກຄົນ ບໍ່ແມ່ນນາງຟ້າສັດ. ມາກິນເຂົ້ານຳກັນເດີເນາະ. ບໍ່ກິນກໍບໍ່ໄດ້ບໍ່? ບໍ່ໄດ້ ມັນເປັນຮີດເດ້ ຕ້ອງໄດ້ກິນໜ້ອຍໜຶ່ງກໍໄດ້ເນາະ. ແມ່ນ. ເປັນຈັ່ງໃດສາວວຽນ? ທີມງານບ່າວບຸນຕາມາຢ້ຽມມາຢາມມື້ນີ້ເປັນຈັ່ງໃດ? ຫຼໍ່ຢູ່ບໍ່ບ່າວໂກຍ? ຫຼໍ່. ບ່າວຄອນເດ້? ຫຼໍ່ເບິດ. ຫຼໍ່ເບິດ. ເອີຍ ຄັ້ງແລກເລີຍບໍ່? ຫຼໍ່ໆ ໄດ້ເຫັນບໍ່? ເພາະວ່າບ່າວໂກຍ ບ່າວຄອນກໍຈະເປັນຜົນງານເພງອາລັກເປີເດີ ນ້ອງເຄີຍຟັງຢູ່ບໍ່? ເຄີຍຟັງຢູ່ເນາະ. ມື້ນີ້ໄດ້ເຫັນແທ້ ນີ້ເຫັນບໍ່ພີ່ນ້ອງ? ອາລັກເປີເດີກໍມາ. ສະບາຍດີ ສະບາຍດີ. ນີ້ເຫັນບໍ່ທີມງານເຮົາພີ່ນ້ອງ? ຮະ? ເອີຍ ຈຳໄວ້ກໍໄດ້. ມາເດີ ມາເດີທຸກຄົນ ບັງກ້ອງບ່າວໂກຍແລ້ວນີ້. ມາພີ່ນ້ອງມາ ມາເດີຄັບ ກິນເຂົ້ານຳກັນເດີ. ມີໝາກແຕງ ສາວວຽນຮັບຕ້ອນເປັນຢ່າງດີ ແລ້ວກະແຈ່ວໝາກເຜັດພີ່ນ້ອງ. ໝາກເຜັດປຸກເອງບໍ່? ໂອ້ ຄືຊິແຊບຄັກເລີຍເດ້. ມາ ມາກິນ ມາ ບ່າວໂກຍ ເອີ້ນ FC ນີ້ເດີ. ມາເດີ ມາເດີ. ເຫັນວ່າຢູ່ກັບຜູ້ສາວແລ້ວບໍ່ເອີ້ນ FC ເລີຍ. ຜູ້ສາວງາມເນາະ ສາວງາມໃນເຂດຊົນນະບົດ. ໃນເຂດຊົນນະບົດນີ້ ເວລາເຮົາມາເຮືອນມາຊານຄັ້ງທຳອິດເນາະ ຫຼືວ່າຄັ້ງທີສອງ ຄັ້ງທີເທົ່າໃດກໍຢ່າແຫຼະ ຕ້ອງໄດ້ກິນເຂົ້າກ່ອນເນາະ ຖ້າບໍ່ກິນບໍ່ໄດ້. ແມ່ນ. ຖ້າເຮົາອີ່ມແລ້ວ ຮູ້ສຶກວ່າອີ່ມແລ້ວ ອັນນີ້ຊິແນະນຳແບບ ຖ້າເປັນ FC ຝັ່ງໄທມາຫຼິ້ນນີ້ເນາະ ກະແນະນຳແບບ ຖ້າມາເຮືອນຄັ້ງແລກນີ້ຕ້ອງໄດ້ກິນກ່ອນ ອີ່ມແລ້ວກໍຢ່າ ຕ້ອງເຮົາຈ້ຳກ່ອນໜ້ອຍໜຶ່ງກໍໄດ້. ມັນເປັນຮີດຄອງ ແມ່ນ ເປັນຮີດຄອງປະເພນີຂອງເຜົ່າບຣູເຮົາເນາະ. ກິນຫຼາຍແຮງດີ. ຈ້ຳຫຍັງບ່າວໂກຍ? ຈ້ຳໝາກແຕງບໍ່ ຫຼືວ່າຈ້ຳແຈ່ວ? ຈ້ຳແຈ່ວລະເດ້. ຈ້ຳແຈ່ວ ມາ ມາ ເຂົ້າມາ ເຂົ້າມາ. ມາ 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 ພີ່ນ້ອງ ມາ ມາກິນເຂົ້າກັບນາງເອກຄົນງາມພີ່ນ້ອງ. ແມ່ນໆ. ໂອ້ ມາປຸບກໍຕ້ອງໄດ້ກິນເຂົ້າກ່ອນ. ມາຄັ້ງແລກແລະຕົກໃຈພີ່ນ້ອງ ເຫັນຄົນງາມ. ຫຶ ເກັບຄືນ ບໍ່ເຄີຍເຫັນ ບໍ່ເຄີຍເຫັນຄົນງາມພີ່ນ້ອງເອີຍ. ໂອ້ຍ ເຊັດເມື່ອກີ້ເລີຍ ເກັບ MV ເລີຍເນຍ. ບ້ານ ມາຢ້ຽມມາຢາມເພິ່ນເຖິງເຮືອນເລີຍພີ່ນ້ອງ ເພາະວ່າສາວລາວເຂດນີ້ ໂອ້ຍ ພີ່ນ້ອງເອີຍ ງາມ ງາມແຈ້ງເລີຍ. ແຈ້ງບໍ່? ແຈ້ງ. ເອົາ ອັດລະ. ຢ່າສະບາຍຕະກີ້. ເອີ ເອົາ ໂອເຄ. ເອີ ມັນຄັກເດ້. ບ່າວໂກຍອັດປະຕູແລ້ວພີ່ນ້ອງ. ໂອ້ ງາມແທ້ບັດນີ້ ອີ່ຫຼີເດ້. ເພາະວ່າຜູ້ໃດຢາກມາຢ້ຽມມາຢາມເພິ່ນກໍແບບນີ້ລະພີ່ນ້ອງ ໃຈດີເດ້. ເພາະວ່າບ່າວໂກຍເຫັນຄັ້ງແລກ ບ່າວໂກຍຢູ່ໄກໆເລີຍ. ບໍ່ ກະບໍ່ໄກກັນເນາະ. ມື້ໜ້າຂ້ອຍຊິບໍ່ເອົາແລ້ວ ບ່າວໂກຍໄປນຳພີ່ນ້ອງເອີຍ. ບໍ່ ບໍ່ ອັນນີ້ນະ ຕ້ອງເວົ້າໃຫ້ເຂົ້າໃຈກ່ອນເນາະ ທີ່ເຮົາຢູ່ໄກນະ ເພາະວ່າ ກິນເຂົ້າ ໜຶ່ງນະກິນເຂົ້າ ສອງເຮົາຊິຖ່າຍ MV ເພງເລີຍ. ອໍ ເຮົາ ຊັອດນີ້ກໍຊິເອົາເດ້ ບ່າວຄອນວ່າເນາະ. ແມ່ນໆ ເອົາເລີຍ. ກໍເລີຍແບບໃຫ້ຢູ່ໃກ້ກັນແດ່ ເພາະວ່າພະເອກຄົນຫຼໍ່ນະ. ນີ້ ເປັນຈັ່ງໃດສາວວຽນ ຫຼໍ່ ຫຼໍ່ອີ່ຫຼີບໍ່ ບ່າວໂກຍວ່າ? ຫຼໍ່ເນາະ. ຫຼໍ່ລີງບໍ່? ເວົ້າຄວາມຈິງໂລດ ເຮົາປິດແລ້ວກ້ອງນີ້ ປິດແລ້ວເວົ້າໂລດ ຫຼໍ່ບໍ່? ຫຼໍ່. ໂອ້ ຫຼໍ່ອີ່ຫຼີພີ່ນ້ອງເອີຍ. ດີໃຈແລ້ວບ່າວໂກຍບັດນີ້ ສາວວຽນບັດຫຼໍ່. ເອົາ ເລີ່ມເຂົ້າສາກເລີຍ ເອົາ ກິນເຂົ້າກັບຜູ້ສາວ. ເອົາ ເຮັດແບບໃດ? ອັນນີ້ເປັນສາກຖ່າຍ MV ເດີທຸກຄົນເດີ ຢ່າເຂົ້າໃຈຜິດເນາະ ເພາະວ່າຄວາມຈິງແລ້ວເຮົາກະເປັນພີ່ນ້ອງກັນເບິດນີ້ແຫຼະ ເປັນພີ່ເປັນນ້ອງກັນ ຮັກແພງກັນເນາະ. ແມ່ນໆ. ແຕ່ວ່າເຮົາຊິຖ່າຍ MV ເພງກັນເລີຍເນາະ ເພາະວ່າ FC ສ່ວນຫຼາຍແມ່ນມັກເວົ້າວ່າບ່າວໂກຍຈີບສາວໄປເລື້ອຍເນາະ ບໍ່ແມ່ນຈີບດອກ ໃຜຊິມັກເຂົາເນາະ ໄປທາງໃດກໍຈີບທາງນັ້ນ ບໍ່ແມ່ນຄົນຫຼາຍໃຈເດ້. ແຕ່ວ່າເຮົາຊິຖ່າຍ MV ເພງເລີຍ ເອົາ ເອົາ ບ່າວຄອນຈັດການເນາະ ວ່າເຮັດແບບໃດ? ໃຫ້ຫຍອກກັນບໍ່ ຫຼືວ່າໃຫ້ນາງເອກ ໃຫ້ພະເອກປ້ອນນາງເອກກ່ອນ? ເອີ ປ້ອນ. ຂ້ອຍນະປ້ອນລາວບໍ່ໄດ້ ລາວຕ້ອງປ້ອນຂ້ອຍ. ເອົາ ໜຶ່ງ ສອງ ສາມ. ເອົາ ນາງເອກຈັບໝາກແຕງຈ້ຳແຈ່ວເດີ. ເອີ ແຕ່ສະອຸຍເລີຍ ສະອຸຍເລີຍ. ກວຍໃໝ່ອະ ບໍ່ຍິ້ມເດີ ບໍ່ຍິ້ມເດີ ເຮັດທຳມະດາ ທຳມະດາ. ອັນໃດບັດນີ້? ເຈົ້າເອງນະ. ຮະ? ເຈົ້າເອງປ້ອນລາວ. ເອົາອີກບໍ່? ເອີ ເຮັດຕາມອາລົມຂອງຕົວເອງເລີຍນະ. ເອີ ຫຍອກກັນທຳມະດາເລີຍ ແລ້ວກໍຍິ້ມໆເລີຍ. ເອີ ເອົາຫຼາຍໆບໍ່? ຫຍອກກັນໂລດ. ເອີ ໂອ້ຍ ບໍ່ແນມກ້ອງເດີ ບໍ່ແນມກ້ອງເດີ. ເອີ ແນມໄປທາງໃດບັດນີ້? ບໍ່ແນມກ້ອງ. ເອີ ແນມໃສ່ໜ້າກັນນະ. ເອີ ແນມໜ້າກັນໂລດ. ເອີ ໂອ້ຍ ແນມໜ້າຄົນງາມກໍເຂີນເດ້ເນາະ. ໂອເຄ ກະຊິເຂີນໆ ອາຍໆເນາະ ແຮງຢູ່ກັບຄົນງາມນີ້ ແຮງເຂີນຫຼາຍເນາະ. ໄດ້ແລ້ວ ເຮັດໃຈ ບໍ່ໄດ້ເລີຍນະວ່າ ໄດ້ແລ້ວຊັອດໜຶ່ງພີ່ນ້ອງ. ແມ່ນໆ ຕອນນີ້ກໍຄືຜ່ານໄປແລ້ວຊັອດໜຶ່ງເນາະ ກໍຍັງຊິເອົາອີກ ເພາະວ່າບ່າວຄອນໄດ້ຈົດບົດບາດມາລຽບຮ້ອຍແລ້ວ ບໍ່ຮູ້ວ່າລາວຊິໃຫ້ບ່າວໂກຍເປັນພະເອກນະ ຊິໃຫ້ໄປຖືກອີ່ຫຍັງແດ່ເນາະ ບາງເທື່ອກໍຖືກກຳປັ້ນບ່າວບຸນຕາກໍມີເນາະ. ນີ້ໂຈນ ໂຈນ ເຫັນບໍ່ ກາມໃຫຍ່ໂຈນ. ນີ້ໂຈນ. ຈັ່ງໃດກໍຮັບຊົມນຳກັນພີ່ນ້ອງ. ທີ່ລາວແຕ່ງເພງມາ ມື້ນີ້ເຮົາມາສະແດງ MV ເພງຄວາມຈິງ ໃຫ້ກິນເພງຄວາມພີ່ນ້ອງເອີຍ. ສ່ຳໃດອີກບັດນີ້? ບໍ່ ມີແຕ່ກິນເຂົ້ານີ້ແຫຼະ. ເອົາມາກິນແລ້ວແມ່ບັດນີ້. ກິນແລ້ວ. ເອົາເລີຍ ເອົາເລີຍ. ຈອກລະເບິດມາ. ເອົາຄັກໆເດີບ່າວໂກຍ. ເນຍ ຕາອັນຍົກເຂີນ. ກິນເລີຍ ຖ່າຍ MV ໄປເລີຍພີ່ນ້ອງ. ອ້າຍນະ ຢາກສະແດງເດີ ດຽວກໍຕະຍານທັກຢູ່ລະ. ໂອເຄເນາະພີ່ນ້ອງເນາະ ສາກຕອນກິນເຂົ້າກະຖືວ່າສຳເລັດເນາະ ຕໍ່ໄປກໍຊິຖ່າຍ. ຕອນນີ້ແມ່ນກິນເຂົ້າອີ່ມແລ້ວ ທຸກຄົນກໍຊິໃຫ້ສາວອາວຽນເພິ່ນໄປມ້ຽນຜັກເຂົ້າເນາະ. ຊິຖ່າຍຢູ່ດຸ່ມອີກພີ່ນ້ອງ ຢູ່ຕາລາງເນາະ. ໂອ້ ເຮືອນເພິ່ນນີ້ຖືວ່າໃຫຍ່ນະ ເດີນະ. ໂອເຄພີ່ນ້ອງ ສາກຕໍ່ໄປກໍຄືຊິແມ່ນລົງຖ່າຍຢູ່ຕາລາງພີ່ນ້ອງ. ນີ້ໂຈນກໍໄດ້ແຕ່ງຕົວຮຽບຮ້ອຍແລ້ວ. ຕັດມາໃນມື້ນີ້ເປັນແບບໃດ? ນີ້ ນັ່ງບົນນີ້ບ່າວໂກຍ. ເອົາໄມ້ຄ້ອຍເນາະມາປັດ. ບໍ່ປັດກໍໄດ້ນະບ່າວໂກຍນະ. ເອີ ຂ້ອຍນະໄດ້ຢູ່ ນັ່ງແບບໃດກໍໄດ້ຂ້ອຍນະ. ນີ້ພະເອກ MV ນີ້. ແມ່ນໆ ສະບາຍດີເດີ ເບິ່ງ ຊິໃຫ້ນັ່ງແບບນີ້ເລີຍ ບໍ່ປັດບໍ່ແບບນີ້ນະ. ຕອນນີ້ນາງເອກກໍກຳລັງປັດສະຖານທີ່ບ່ອນທີ່ຈະສະແດງພີ່ນ້ອງ. ເປັນທີມງານນ້ອຍໆເນາະທຸກຄົນ ທີ່ຫັດເຮັດຄລິບ ຫັດເຮັດເພງເນາະ ແຕ່ຈັ່ງໃດກໍຝາກ. ໄດ້ໂທລະສັບ ໄດ້ ຈົວ ຕາຈົວໂທລະສັບ ເອີ. ຈັ່ງ ຈັ່ງລະເຈີເຕະ ມັນນະ ຈອດມັນນະເລີຍ ລະຢາກຊິໄປຢອກ ເລີ່ມກະສີມາມ. ຍັງເອົາບຸນຕານີ້. ເອີ ເອົາ ໂອເຄ ໄດ້ແລ້ວ ແຕ່ງເລີຍ. ເອງຈັດເອງ ນັກເລງພໍເນາະທຸກຄົນ. ລຸ້ນຈຸບ່າວບຸນຕາເລີຍແສງ ເອີ. ຕັດເອງ ຮ້ອງເອງເນາະ. ເປີດເລີຍ ເປີດເລີຍ. ເອົາເລີຍ. ໄປ ໄປເລີຍ. ໄປເລີຍກໍໄດ້ເດີ ລົງມາ ໄປແລ້ວ ໂອ້ຍ. ໄປ ຍ່າງໄປ ຕະງອນ ຕະງອນ ຈົວະທະດົງ. ເອີ ຜູ້ສາວ ຜູ້ສາວ ແລ້ວບໍ່? ເອີ ເອົາເລີຍ. ຜູ້ສາວ ຜູ້ສາວ. ບໍ່ເຫັນ ກັບບັດນີ້ ຍ່າງໄປ. ໄປເສັ້ນທາງນັ້ນເລີຍ. ເສຍໃຈເລີຍບັດນີ້. ເຮັດແລ້ວນີ້ ຄິດແລ້ວ. ຄິດ ເອີ ກຳລັງຄິດຢູ່ເລີຍນີ້. ນອນລົງ ນອນລົງ ນອນລົງເລີຍ. ກະເດັນລວຍແລ້ວປືນ. ເຈົ້າ ເສັກຄັກໆເດ້ ຂາດໄດ້ບໍ່ກຸ້ຍ? ຖ້າອູນີ້ຂາດນີ້ ຂ້ອຍຢ້ານແອວ. ນັ່ງນຳກັນ. ເອີ ນັ່ງ ນັ່ງ ນັ່ງໄດ້ບໍ່? ເອີ ບໍ່ເຂົ້າ ວິດເລີຍ. ຢ່າໄປຄິດຫຼາຍເດີ FC ເດີເນາະ. ເປັນ MV ເພງຂອງ MV ພໍ່ພອນຈັດມາເນາະ. ແມ່ນ. ເອີ ວິດໆເລີຍ ໂອ້. ເອີ ວິດໆເລີຍ. ໄດ້ ໄດ້ ໄດ້. ແຕ່ວ່າສາກີນີ້ນະ ໂອເຄຢູ່ນະ. ເສຍໃຈພໍດີ. ໂອ້ ບ່າວຄອນ ຕໍ່ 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 ຕໍ່. ຈັດບົດມານີ້ແບບດີໃຈແລ້ວກໍຈາກໄປເນາະ. ໂອ້ ເນາະ. ມາ ເສຍໃຈ. ເຮັດໄປໄດ້. ເສຍໃຈໂລດ. ຈະຂຶ້ນແນມຜູ້ສາວຢູ່ທາງນີ້ ຈະຂຶ້ນແນມ ເອີ ເອີ. ຢ້ຽມ. ໂອເຄເນາະພີ່ນ້ອງເນາະ ຕອນນີ້ກໍໄດ້ຍ້າຍສາກມາທີ່ຮ້ານຂາຍເຄື່ອງພີ່ນ້ອງ ໄດ້ຍ້າຍມາພີ້ອີກເນາະ ເພາະວ່າສາກຕໍ່ໄປຊິຖ່າຍຢູ່ພີ້. ເຮີ້ຍ ໄປ ຊາເວັ່ນນີ້ແຫຼະ ໂຈນນີ້ເນາະ. ໄປ ເລືອກຂະໜົມເລີຍບັດນີ້. ເອີ ເລືອກຂະໜົມຢູ່ນີ້. ນີ້ແຫຼະ. ໂອເຄ ທຳມະຊາດເລີຍເດີ. ກັບມາ ປະເລີຍ ດົບຢູ່ໃນເລີຍ ໃນຕະຍະຢູ່ໃນເລີຍ. ໂອເຄພີ່ນ້ອງ ຕອນນີ້ກໍສຳເລັດໄປທີ່ສາກໜຶ່ງເນາະ. ນີ້ທ່ານຜູ້ຊົມພີ່ນ້ອງ ນີ້ພະເອກກັບນາງເອກ. ເປັນຈັ່ງໃດນາງເອກ ເຄີຍສະແດງໜັງ MV ຢູ່ບໍ່? ບໍ່ເຄີຍ. ບໍ່ເຄີຍເນາະ ຄັ້ງແລກແມ່ນບໍ່? ໂອ້ ຄັ້ງແລກກະສະແດງໄດ້ສ່ຳນີ້ພີ່ນ້ອງ ຖືວ່າໂອເຄພີ່ນ້ອງ. ເກັ່ງ ເກັ່ງບໍ່? ສຸດຍອດ. ເກັ່ງ ເກັ່ງ ສຸດຍອດ ສຸດຍອດ ແມ່ນ. ສຸດຍອດແລ້ວ ຍອມຮັບວ່າລາວເກັ່ງເດ້. ແມ່ນ. ຄັ້ງແລກສະແດງ MV. ລາວບໍ່ເຄີຍ ແຕ່ວ່າເວລາເຮົາຖ່າຍແບບລາວຈະບໍ່ຫົວເລີຍ ແບບລາວບໍ່ເຂີນນະເນາະ. ແມ່ນ. ເກັ່ງຫຼາຍ. ແລະກະບ່າວບຸນຕາຂອງເຮົາກໍເກັ່ງພີ່ນ້ອງເອີຍ. ເກັ່ງບໍ່? ເກັ່ງ ສາມາດສະແດງໄດ້. ເກັ່ງ. ແລະກະບ່າວໂກ້ຍກະສຸດຍອດແຫຼະ ເສຍໃຈສຸດຍອດພີ່ນ້ອງ. ເພາະວ່າມັນເປັນແບບຄວາມຈິງເກີນຫັ້ນນະ. ແມ່ນ. ເອົາພີ່ນ້ອງ ຝາກຕິດຕາມກັນພີ່ນ້ອງ. ເອົາເລີຍ. ບໍ່ຍິ້ມເດີ ບໍ່ຍິ້ມເດີ. ເອົາເລີຍ ລົມກັນເລີຍ. ເອົາ. ໂອເຄ. ແນວໃດ? ໜຶ່ງ ສອງ ສາມ ເຈະເລີຍ. ເຕັ້ນເລີຍ. ໂອ້ຍ ບໍ່ໂອ້ຍ. ຢຸດກ່ອນພີ່ນ້ອງ. ສາກນີ້ບ່າວໂກ້ຍຫົວເລາະຕະຫຼອດເລີຍ ຫົວຕະຫຼອດພີ່ນ້ອງເອີຍ. ໂອ້ ບໍ່ໄດ້. ເຂົ້າໃໝ່ ເຂົ້າໃໝ່. ສາກນີ້ນະ ເຂົ້າໃໝ່ພີ່ນ້ອງ. ແມ່ນໜ້າຜູ້ສາວແບບຈ້ອງໜ້າກັນແລ້ວກໍແບບມັນເຂີນເນາະ. ມາ. ເອົາໃໝ່ ເອົາໃໝ່. ແອັກຊັນ. ໜຶ່ງ ສອງ ສາມ ຢຸດເລີຍ. ມາ ບ່າວບຸນຕາ ກະຕັງ ກະເຕັນ ຈວກເລີຍ. ອ້າວ. ກໍໄດ້ ກໍໄດ້. ເອົາເລີຍ. ເຕະເຕະນາງເອກໄປເລີຍ ເຕະເຕະນາງເອກ. ເຕະຈົນລົດເລີຍ. ປະ. ເອົາ ບາຍບາຍເດີ ຂໍໃຫ້ໂຊກດີເດີ. ເປະກີ້ໄໝ ເປະກີ້ໂກຍ. ຮະ ໄມອັດໄນໄໝ ໄດ້ເລີຍໄໝເລີຍ ເປີດຕະຮຽນໄໝເລີຍ. ເອົາເລີຍ ໂດນຢູ່ເລີຍ ເອົາເລີຍ. ໂອ້ ບໍ່ໄດ້ລະ ເທີໄດ້ຈັກບໍ່? ໝໍລຽກເລີຍບໍ່? ຈຸກະແຕະ ຈຸເດະ ຈຸແກງຢູ່ເລີຍເນາະ. ຊອດອາຍອຍ. ໂອ້ ຢ້ຽມ. ເຈັດເອີຍ. ເປະໄວ້ ເປະໄວ້. ຈູນໃຫ້ ຕົວະຄວາຍ ຜົວຄວາຍ ຢອກຢາເລີຍ. ໂອ້ຍ ໂອ້ຍ ລຸກ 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 ລຸກ. ໂອ້ຍ ເຈີ ຕັດ ເຈີ ໜັກແທ້. ປືດຈະໄດ້. ໂອ້ຍ ສາຍກາງເລີຍ. ຢ້ຽມ. ໂອເຄເນາະພີ່ນ້ອງເນາະ ການສະແດງ MV ຂອງເຮົາກະສຳເລັດເນາະພີ່ນ້ອງ. ບໍ່ຮູ້ວ່າຊິຜ່ານຫຼືບໍ່ຜ່ານກະເບິ່ງນຳກັນແຫຼະພີ່ນ້ອງເອີຍ. ຕອນນີ້ບ່າວຄອນກະເຫື່ອແຕກເລີຍພີ່ນ້ອງ. ນີ້ທີມງານເຮົາເນາະ ຕອນນີ້ເຮົາສະແດງຢູ່ທີ່ບ້ານສະບຶ ເມືອງນອງພີ່ນ້ອງ. ນີ້ນາງເອກໂຄດງາມເລີຍນີ້. ນາງເອກປະຈຳ ນີ້ທີມງານເຮົາພີ່ນ້ອງ ຮຽບຮ້ອຍແລ້ວເນາະ. ເອົາເພິ່ນມາເປັນນາງເອກແລ້ວບັດນີ້ເນາະ. ຂອບໃຈຫຼາຍໆທີ່ສະແດງເປັນຢ່າງດີເດີ ທີ່ເຮົາຢູ່ຄຽງຂ້າງ. ໂອເຄພີ່ນ້ອງ ຕອນນີ້ກະສຳເລັດເນາະ ເພາະວ່າການຖ່າຍ MV ເຮົາກະຫຼາຍຊົ່ວໂມງເຕີບພີ່ນ້ອງ. ເປັນຈັ່ງໃດ ເມື່ອຍບໍ່ນ້ອງ? ເມື່ອຍເນາະ ສະແດງ. ເປັນຈັ່ງໃດ ຈົບເນາະ ທີ່ວ່າໄດ້ເປັນພະເອກ MV ກະດີໃຈ ດີໃຈເນາະ. ດີໃຈ ດີໃຈຫຼາຍ. ບໍ່ມີເງິນໃຫ້ກະດີໃຈເນາະ. ບໍ່ເປັນຫຍັງ ບໍ່ມີເງິນບໍ່ເປັນຫຍັງ. ແຕ່ວ່າບ່າວໂກ້ຍນີ້ເພິ່ນທັງເປັນພະເອກ ແລ້ວກະທັງເປັນນັກຮ້ອງນຳເດ້ພີ່ນ້ອງເອີຍ. ແມ່ນ ກະເປັນ ໄດ້ກະຝາກ ເພງຂອງບ່າວຄອນນີ້ແຫຼະ ທີ່ເພິ່ນໄດ້ເອົາບ່າວໂກ້ຍມາຮ້ອງນຳເນາະ. ກະຕ້ອງຂອບໃຈບ່າວຄອນທີ່ ແມ່ນ ເພາະວ່າ ຢາກຊັບພອດກັນເນາະ ຊັບພອດຊ່ວຍເຫຼືອກັນແບບນີ້ແຫຼະ. ມີເພງໃຫ້ຮ້ອງ ແບກກັນໄປພີ່ນ້ອງເອີຍ. ຝາກຕິດຕາມໄວ້ພີ່ນ້ອງ ຝາກຕິດຕາມໄວ້ ຊ່ວຍດັນແດ່ເນາະ. ແມ່ນໆໆ ໃຫ້ ເພງນີ້ຮອດລ້ານວິວເນາະ ເພາະວ່າລົງທຶນມາຫຼາຍ. ບໍ່ແມ່ນວ່າອັນນັ້ນເດີ ບໍ່ແມ່ນວ່າບ່າວໂກ້ຍ ອີຫຍັງ ຢາກຢູ່ໃກ້ຜູ້ສາວ ບໍ່ແມ່ນເນາະ ແຕ່ມັນເປັນບົດຂອງບ່າວຄອນໄດ້ແຕ່ງມາພີ່ນ້ອງເອີຍ. ແມ່ນ ລາວກໍເລີຍຈຳເປັນຕ້ອງໄດ້ສະແດງເນາະ. ແມ່ນໆ ເພາະວ່າ ແບບໜຶ່ງ ທີ່ວ່າລົງທຶນຫຼາຍນະ ບໍ່ໄດ້ລົງທຶນເງິນເດີ ເງິນ 1000 ກີບກໍບໍ່ໄດ້ລົງທຶນເນາະ ແຕ່ວ່າລົງທຶນດ້ວຍຈິດໃຈ ແລະກໍເຫື່ອແຮງຂອງເຮົານີ້ແຫຼະ. ແມ່ນ ແຕ່ວ່າເລື່ອງເງິນເຮົາບໍ່ໄດ້ລົງທຶນ ເພາະວ່າເຮົາບໍ່ມີຢູ່ແລ້ວ. ແມ່ນ ນີ້ພີ່ນ້ອງ ນາງເອກຂອງເຮົາເນາະ ນີ້ກໍຄື ສະບາຍດີຄັບ ບ່າວບຸນຕາທີ່ເປັນໂຈນ. ເປັນຈັ່ງໃດ ຮູ້ສຶກຈັ່ງໃດ? ດີໃຈຫຼາຍ ດີໃຈຫຼາຍ ດີໃຈບໍ່ເນາະ ທີ່ໃຫ້ ເຄີຍສະແດງຢູ່ບໍ່? ບໍ່ ຄັ້ງແລກເດ້. ໂອ້ ດີໃຈຫຼາຍທີ່ສາວວຽນມາສະແດງໄດ້ ສາວວຽນຄັ້ງແລກທີ່ສະແດງໄດ້. ແມ່ນ ຫຼາຍຄົນກໍຄືຊິຮູ້ຈັກເນາະ ບ່າວບຸນຕາພີ່ນ້ອງເອີຍ. ແມ່ນ ບ່າວບຸນຕາ ບ້ານນອກ ຝາມັງກອງ. ແມ່ນ ຝາກກົດຕິດຕາມນີ້ເດີ. ນີ້ນາງເອກຂອງເຮົາ ເປັນຈັ່ງໃດນາງເອກ? ຮູ້ສຶກມ່ວນບໍ່? ຮູ້ສຶກເມື່ອຍ? ມ່ວນ ມ່ວນແດ່ ເມື່ອຍແດ່ເນາະ ພີ່ນ້ອງເອີຍ. ທັງມ່ວນທັງເມື່ອຍ. ຂອບໃຈນາງເອກເພິ່ນເນາະ ທີ່ວ່າສະຫຼະເວລາມາສະແດງກັບທີມງານຂອງພວກເຮົາ ພີ່ນ້ອງເອີຍ. ບໍ່ໄດ້ຖ່າຍບໍ່ຮູບ ຖ່າຍຮູບ. ເອີ ຖ່າຍຮູບກ່ອນກໍໄດ້. ຖ່າຍຮູບໃສ່ນັ້ນເດີ. ໂອເຄ ຂອບໃຈຫຼາຍໆເດີ. ຝາກແດ່ ຝາກແດ່. ຝາກຕິດຕາມແດ່ເດີ. ໂອເຄ ພີ່ນ້ອງ ຝາກຕິດຕາມແດ່ເດີ ຝາກໄປຟັງນຳກັນເດີ. ກົດໄລກົດແຊ. ເອີ ຝາກກົດໄລກົດແຊພີ່ນ້ອງເອີຍ. ໂອເຄເນາະ ພີ່ນ້ອງເນາະ ສຳລັບຄລິບອັນນີ້ຊິຂໍຈົບ ໄປກ່ອນ ຈົບ ເທົ່ານີ້ກ່ອນພີ່ນ້ອງ. ສາວເດີ. ຈັບມືຜູ້ສາວໄປເລີຍ. ຮະ? ຈັບມືຜູ້ສາວ ບໍ່ເນາະ ໂອ້ຍ ມັນເກີນບົດແລ້ວ ບັດນີ້ບໍ່ເອົາແລ້ວເນາະ. ໂອເຄພີ່ນ້ອງ ຄລິບນີ້ກໍຂໍລາໄປກ່ອນ. ຝາກກົດໄລກົດແຊພີ່ນ້ອງ. ແມ່ນ ຂໍລາໄປກ່ອນ. ໂອເຄ ບາຍບາຍ. ໂອ້ ນາງເອກງາມພີ່ນ້ອງເອີຍ.